ມີໂອກາດໄດ້ເປັນລູກສິດພໍ່ຄູບັນຊາ ເພິ່ນສອນທຳມະ ຄົນເຮົາທີ່ຫາເງິນເກັ່ງໆຫັ້ນນະ ເພິ່ນວ່າຜູ້ໃດຫາເງິນເກັ່ງໆ ຫາເງິນໄດ້ຫຼາຍໆຫັ້ນນະ ຜູ້ນັ້ນຫັ້ນບໍ່ແມ່ນຄົນເກັ່ງ. ຄົນທີ່ເກັ່ງທີ່ແທ້ຈິງຫັ້ນ ຄືຄົນທີ່ເກັບເງິນເກັ່ງຫັ້ນນະ. ແບບທີ່ວ່າ ເຮົາຫາໄດ້ໜ້ອຍກໍຢ່າ ແຕ່ເຮົາທ້ອນໄດ້ຫັ້ນນະ ນັ້ນແຫຼະຄືຄົນເກັ່ງຫັ້ນນະ. ຄັນຄົນທີ່ຫາເງິນມາຫຼາຍໆ ສົມມຸດວ່າຫາໄດ້ 100,000 ກີບ ຈ່າຍໄປ 200,000 ຫັ້ນນະ ຫຼືວ່າຈ່າຍໄປ 120,000 ຊີ້ ກໍຂາດທຶນໄປ 20,000 ຊີ້ນະ. ສະແດງວ່າຄົນນັ້ນບໍ່ເກັ່ງ ເພາະວ່າຫາເງິນເກັ່ງລ້າໆ ແຕ່ວ່າບໍລິຫານເງິນບໍ່ເປັນ. ຄົນຜູ້ນັ້ນຫັ້ນບໍ່ແມ່ນຄົນເກັ່ງ. ເພິ່ນວ່າ ຄົນທີ່ເກັ່ງແທ້ໆຫັ້ນ ຄືຄົນທີ່ເກັບເງິນເກັ່ງ ນັ້ນແຫຼະຄືຄົນເກັ່ງຫັ້ນນະ. ກໍອັນນີ້ກໍມີປະສົບການ ກໍເຫັນຫຼາຍໆຄົນຫັ້ນນະ ຂ້າພະເຈົ້າກໍເປັນໃນອະດີດຫັ້ນນະ ຫາເງິນໄດ້ຫຼາຍຢູ່ ແຕ່ວ່າເຮົາຈ່າຍບໍ່ລະມັດລະວັງ ເງິນເຮົາກໍບໍ່ພໍຈ່າຍຫັ້ນນະ. ໃນອະດີດທີ່ຜ່ານມາຫັ້ນ ສະບາຍ ເພາະວ່າບໍ່ໄດ້ຈ່າຍຄ່າເຊົ່າບ້ານນະ ເພາະວ່າແຕ່ງງານເນາະຫັ້ນນະ ບ້ານກໍມີລຽບຮ້ອຍແລ້ວ ບໍ່ຕ້ອງໄດ້ຈ່າຍຫຍັງ ຈ່າຍແຕ່ກິນແລ້ວກັບຊັອບປິງຫັ້ນນະ. ແຕ່ດຽວນີ້ປັບປຸງຕົວເອງໃໝ່ ໃຫ້ຕົວເອງບໍ່ເດືອດຮ້ອນຫັ້ນນະ ຕັດສິ່ງທີ່ບໍ່ຈຳເປັນອອກຫັ້ນນະ ເຮົາກໍຢູ່ຢ່າງສະຫງົບສຸກ ເຮົາກໍບໍ່ເດືອດຮ້ອນ ບໍ່ໄດ້ລົບກວນຜູ້ອື່ນເນາະຫັ້ນນະ. ແຕ່ວ່າບາງບັນຫາວິກິດຕ່າງໆ ທີ່ເຮົາບໍ່ຄາດຝັນຫັ້ນ ເຮົາກໍຫຼີກລ່ຽງບໍ່ໄດ້ຫັ້ນນະ. ບາງຢ່າງທີ່ມັນສຸກເສີນ emergency ແບບເຈັບໄຂ້ໄດ້ປ່ວຍ ສຸກເສີນ ຄອບຄົວມີບັນຫາສຸກເສີນ ຕ້ອງການໃຊ້ເງິນ ອັນນັ້ນກໍຫຼີກລ່ຽງບໍ່ໄດ້. ແຕ່ອັນທີ່ເຮົາຫຼີກລ່ຽງໄດ້ກໍຄື ເຮົາຕັດສິ່ງທີ່ບໍ່ຈຳເປັນອອກ ສິ່ງແບບ ເຂົາຮ້ອງແບບຊັອບປິງເລັກໆນ້ອຍໆ ເຄື່ອງນຸ່ງມີແລ້ວກໍຍັງຊື້ມາກອງໄວ້ຢູ່ ອັນນັ້ນເປັນສິ່ງທີ່ບໍ່ຈຳເປັນຫັ້ນນະ. ສິ່ງທີ່ຈຳເປັນກໍຄືການກິນຊີ້ນະ ຊື້ນ້ຳມັນລົດຊີ້ນະ ຈ່າຍຄ່າທຸກສິ່ງທຸກຢ່າງ ມືຖື ເຄເບິນຫຍັງຊີ້ນະ ແລ້ວກໍຄ່າເຊົ່າບ້ານຫຍັງຊີ້ນະ ອັນນັ້ນມັນຈຳເປັນແທ້ໆ. ສິ່ງທີ່ບໍ່ຈຳເປັນກໍຄືແບບຊັອບປິງ ແບບເຄື່ອງນຸ່ງມີຫຼາຍໆແລ້ວ ຍັງໄປຊື້ມາກອງໄວ້ຫັ້ນນະ ອັນນັ້ນຫັ້ນບໍ່ຈຳເປັນຫັ້ນນະ. ອັນນີ້ຂ້າພະເຈົ້າກໍປັບປຸງຕົວເອງໃໝ່ຫັ້ນນະ ຈັດສັນຊີວິດໃໝ່ ເພາະວ່າກວ່າຊິປັບໄດ້ກໍ ໂອ້ ກໍຝືນ ບໍ່ງ່າຍ ຝືນຕົວເອງຫຼາຍເຕີບຫັ້ນນະ ມັນທໍລະມານ ເພາະວ່າມັນເຄີຍຈ່າຍເງິນແລ້ວນະ. ແຕ່ວ່າດຽວນີ້ຫັ້ນ ເຮົາກໍອົດໄດ້ຫັ້ນນະ ແຕ່ກ່ອນນະອົດບໍ່ໄດ້ ບໍ່ມີເງິນນີ້ ໂອ້ຍ ຫົນໆຢູ່ແຫຼະ ທໍລະມານໃຈຫັ້ນນະ. ແຕ່ວ່າ ອ້າວ ຄັນມຶງບໍ່ມີເງິນ ມຶງຊິຕາຍບໍ່? ລອງເງິນເບິ່ງດູນະ. ບັດສຸດທ້າຍເຮົາກໍຜ່ານໄດ້ ຜ່ານຕອນບໍ່ມີເງິນຫັ້ນໄດ້ຫັ້ນນະ. ຄັນເຮົາບໍ່ມີເງິນນີ້ ເຮົາຊິເປັນແນວໃດຫັ້ນນະ? ເຮົາກໍຜ່ານໄດ້ ເຮົາກໍອົດໄດ້ ເຮົາກໍບໍ່ຈ່າຍຫັ້ນນະ. ເຮົາກໍຈ່າຍແຕ່ສິ່ງທີ່ຈຳເປັນ ຄ່າເຊົ່າ ຄ່າກິນ ຄ່າຢູ່ໄປຫັ້ນນະ. ມັນຈະເລີ່ມເປັນນິໄສໄດ້ ທີ່ວ່າເຮົາຕິດຈ່າຍເງິນເກັ່ງໆຫັ້ນນະ ມັນເປັນນິໄສ. ແຕ່ກ່ອນເຮົາບໍ່ມີ ເຮົາກໍຍັງບໍ່ຈ່າຍ ແຕ່ວ່າເຮົາມາຢູ່ເມືອງນອກ ມັນຫາເງິນໄດ້ ແລ້ວເຮົາ ມັນມີລໍ້ຍົວະຍວນໃຈນະ ແບບເທັກໂນໂລຢີ ແມ່ນຫຍັງຊີ້ ອັນນັ້ນອັນນີ້ອອກມາໃໝ່ໆ ມາຍົວະຍວນໃຈຫັ້ນນະ. ເຮົາໄດ້ມາປຶບ ໄດ້ມາເຮົາກໍຢາກໄດ້ອີກນະ ມັນເປັນກິເລດຫັ້ນນະ. ເຮົາໄດ້ມາແທນທີ່ເຮົາຊິໃຊ້ ບໍ່ໃຊ້ ກອງໄວ້ເລີຍເດ້ ບໍ່ເຫັນໃຊ້ຫຍັງເລີຍ. ບັດໃຊ້ອັນເນົ່າໆ ອັນທີ່ບໍ່ແພງຫັ້ນ ບັດເຮົາມັກ ເຮົາມັກແທ້ໆ ມັກອັນແນວທຳມະດາຫັ້ນນະ ບໍ່ໄດ້ມັກອັນແພງໆຫັ້ນນະ. ສັງເກດຕົວເອງວ່າມັກໃຊ້ເຄື່ອງພື້ນໃດຫັ້ນນະ ສະແດງວ່າເຮົາບໍ່ໄດ້ ບາງຄົນກໍມັກອັນແພງຢູ່ ແຕ່ວ່າໃຊ້ແຕ່ພື້ນດຽວແຫຼະ ອັນມັກສຸດໃຈຫັ້ນນະ. ແຕ່ສ່ວນຫຼາຍກໍບໍ່ຄ່ອຍມັກຫຼາຍພື້ນ ມັກແຕ່ພື້ນ ຫຼືວ່າສອງພື້ນຫັ້ນນະ ເຄື່ອງນຸ່ງກໍໄດ້. ຫັ້ນນະ ທີ່ວ່າໃສ່ແລ້ວມັນສະບາຍຊີ້ນະ. ແຕ່ມັນເປັນກິເລດຂອງເຮົາຊື່ໆ ຄັນເຮົາຝຶກໄດ້ກໍດີຫັ້ນນະ. ຂ້າພະເຈົ້ານີ້ມາຮູ້ຄ່າຂອງເງິນເມື່ອຕອນນະ ສາມີເກົ່າເພິ່ນກະສຽນແລ້ວ ສະຫຼຸບແລ້ວເງິນກະສຽນໄດ້ໜ້ອຍ ກໍເລີຍວ່າມາຮູ້ຄ່າຂອງເງິນມື້ນັ້ນແຫຼະ. ແຕ່ກ່ອນກໍບໍ່ຮູ້ ບໍ່ເຂົ້າໃຈ ຄິດວ່າເຮົາຫາໄດ້ຕະຫຼອດຫັ້ນ ແຕ່ວ່າບັດສຸດທ້າຍໃນອະນາຄົດເງິນມັນເຟີ້ ເງິນທີ່ເຮົາກະສຽນເຮົາໄດ້ມາ ມັນຈະບໍ່ພໍຫັ້ນນະ. ສະນັ້ນແຫຼະ ກໍເລີຍມາແຊປະສົບການໃຫ້ຟັງວ່າ ຄົນທີ່ຫາເງິນເກັ່ງໆ ບໍ່ແມ່ນຄົນເກັ່ງ. ຄົນທີ່ເກັ່ງທີ່ແທ້ຈິງກໍຄືຄົນທີ່ເກັບເງິນເກັ່ງ. ຕົວຢ່າງກໍເອື້ອຍຂອງຂ້າພະເຈົ້າ ຫາເງິນບໍ່ຄ່ອຍເກັ່ງ ແຕ່ຫາໄດ້ໜ້ອຍ ແຕ່ວ່າລາວເກັບເງິນໄດ້ຫັ້ນນະ. ຂ້າພະເຈົ້ານີ້ຫາເງິນໄດ້ຫຼາຍ ໄປເຮັດວຽກໄດ້ເງິນແບບໂອເວີທາມຈັ່ງຊີ້ນະ ກໍບໍ່ພໍ ເທົ່າໃດກໍບໍ່ພໍ ເພາະວ່າຫາເງິນໄດ້ແຕ່ເກັບບໍ່ໄດ້ຫັ້ນນະ ກໍສະແດງວ່າເຮົາບໍ່ເກັ່ງ. ຄົນທີ່ເກັ່ງກໍຄືຄົນທີ່ເກັບເງິນໄດ້ເນາະ ຫັ້ນນະ. ກໍມາແຊປະສົບການຈິງຂອງຊີວິດຂອງຕົວເອງນີ້ແຫຼະມາໃຫ້ຟັງ. ອ້າວ ຂອບໃຈຫຼາຍ ພໍ້ກັນໃໝ່ໃນຄລິບໜ້າ.